ເອົາມາເບິດ ເອົາມາສົ່ງໄວ້ກ່ອນ ນີ້ລົງໄປ ເອົາຕົວນ້ອຍຈຸ້ມ ນີ້ຄືການກະກຽມພິທີເນາະ ກ່ອນຊິໄດ້ເຮັດລະປືບ ຈັກຈານ ຈັກຈານ ເບິ່ງລໍລຸ້ນນຳກັນເນາະພີ່ນ້ອງເນາະ. ສ່ວນຫຼາຍຢູ່ບ້ານ ບັດນີ້ໃກ້ສຳເລັດແລ້ວນີ້ ເຮັດເປັນຮູບເປັນຮ່າງແລ້ວບັດນີ້ ສານສຳເລັດແລ້ວ. ມີຄົບຢູ່ນີ້ເນາະ ກະຍັງອອກໃສ ກະຍອງ ກະຍອງ ກະຍອງເນາະ. ອັນນີ້ຄືເກີບ ທ່ານຜູ້ຊົມ ຊາວບ້ານກະມາກິນທານເນາະທຸກຄົນເນາະ ຄ້າຍກັບເຮັດບຸນ ມາກິນທານ ກະໄດ້ເອີ້ນໃສ່ເຂົາ. ແຊບບໍ່? ແຊບເນາະ. ຢາກເຂົ້າແລ້ວແຊບໝົດ ເຂົ້າພໍແລ້ວຕິ ຍັງບໍ່? ເຂົ້າປຸ້ນເດີ ເອົາ ເອົາ ນີ້ ຜັກຕໍ່ລອບເຊົ້າ ມາຊົມບ່າວວັນເດ້ ຖະໜັດຊອຍ ສຸກເບິດຢູ່ນີ້ ຕອນນັ້ນຄື ກາບທັກທາຍສະບາຍດີ ແລະ ສະຫວັດດີທຸກຄົນເນາະ. ມື້ນີ້ບ່າວແກ້ວກໍໄດ້ມາເຮັດວຽກລວມເນາະທຸກຄົນເນາະ ເພາະວ່າມື້ນີ້ເຂົາເຈົ້າໄດ້ເຮັດລະປືບຢູ່ບ້ານເນາະ ເຊິ່ງວ່າຊົນເຜົ່າມະກອງເຂົາເຈົ້າຈະເຮັດລະປືບເນາະ ບາງຄົນກໍເຮັດບຸນເນາະ ແຕ່ວ່ານີ້ເຮັດລະປືບ ທຸກຄົນຕິດຕາມຊົມເບິ່ງ. ມາຮອດແລ້ວທຸກຄົນ ຕອນນີ້ກຳລັງຕັດໄມ້. ທ່ານຜູ້ຊົມ ຕອນນີ້ກະກຳລັງຈັດຕອກກາງເຕັນເນາະ ທາງໜ້ານີ້ເຂົາເຈົ້າຈະປຸກຮ້ານ ຫຼືວ່າປຸກຕູບເນາະ ຕ້ອງໄດ້ປຸກເນາະທຸກຄົນເນາະ. ມາເບິ່ງນຳກັນວ່າເຂົາເຈົ້າສານຫຍັງເນາະທຸກຄົນ. ເປັນໝູ່ທຸກຄົນນີ້ ປົກກະຕິເພິ່ນຈັກສານ ຈັກສານ ເບິ່ງລໍລຸ້ນນຳກັນເນາະພີ່ນ້ອງເນາະ. ເບິ່ງກ້ອງແນ່ ເຫັນຫ້ອຍແລ້ວ ເຫັນຍິ້ມໃສ່ກ້ອງໃສ່ຫຍັງ. ເພິ່ນກຳລັງສານຢູ່ ຈັກແມ່ນຫຍັງບໍ່ຮູ້ເນາະ ລໍລຸ້ນນຳກັນ. ນີ້ບໍ່ໄດ້ໃຊ້ເຄື່ອງຈັກແລ້ວນີ້ ສານດ້ວຍຕົວເອງເລີຍ ວິທີດັ້ງເດີມ ເຮັດລະປືບ ຕ້ອງໄດ້ສານເດ້. ໂອ້ ເຫຼືອຫຼາຍຢູ່ດອກ. ດຽວທາງນັ້ນກໍສານທຸກຄົນ. ສ່ວນຫຼາຍຢູ່ບ້ານຈະບໍ່ມີໃຜເປັນສານ. ທ່ານຜູ້ຊົມ ຕອນນີ້ກໍເລີ່ມກາງເຕັນໄປຫຍັງ ເອົາໂຕະເອົາຕັ່ງມາຢາຍໄວ້ແລ້ວເນາະ. ນີ້ ສານໃກ້ຈະສຳເລັດແລ້ວທຸກຄົນ ເປັນຮູບເປັນຮ່າງແລ້ວ. ຈະເລີ່ມລະ ເລີ່ມຊິເປັນຮູບເປັນຮ່າງແລ້ວທຸກຄົນເອີຍ. ບັດນີ້ໃກ້ສຳເລັດແລ້ວນີ້ ເຮັດເປັນຮູບເປັນຮ່າງແລ້ວບັດນີ້. ໂອ້ ເບິ່ງແລ້ວກໍວິທີເຮັດ ເຮັດລະປືບ ຕ່າງແນວໃດຊົນເຜົ່າແຕ່ລະບ່ອນ ຕ່າງແນວໃດ ເຂົາເຈົ້າເຮັດລະປືບແຕ່ລະບ່ອນນີ້ຕ່າງກັນ. ເບິ່ງນະ ເບິ່ງຄົນໜຶ່ງສານ ແລະ ຄົນໜຶ່ງສານຕາມນະທຸກຄົນນະ ແຕ່ວ່າຮຽນໄປນຳນະ ແຕ່ວ່າຄົນລຸ້ນໃໝ່ຈະບໍ່ເປັນສານເນາະທຸກຄົນເນາະ ມີແຕ່ຄົນລຸ້ນເກົ່າເຂົາເຈົ້າເປັນສານ ເອກະສານຄືກັນ. ນີ້ທຸກຄົນ ສານສຳເລັດແລ້ວ. ເປັນແບບນີ້ທຸກຄົນເນາະ. ສຳເລັດບາດນີ້ ເປັນແລ່ນ ກົດຂວາ ສຳເລັດແລ້ວບາດນີ້. ໂອ້ ງາມເລີຍ ຍັງຢູ່ພຸ້ນຢູ່ເລີຍ ພໍແລ້ວນະ ຢູ່ເລີຍ ຢູ່ແມງຍັງຢູ່ໄດ້ ແມງຕອງຕອງຕອງເນາະ ມີຄົບຢູ່ນີ້ເນາະ ກະຍັງອອກໃສ່ ກະຍອງ ກະຍອງ ກະຍອງເນາະ. ອັນນີ້ຄືເກີບນີ້ ສຳເລັດ ສຳເລັດບາດນີ້ ນີ້ແຫຼະ ໂຮງຫ້າງ. ເອົາ ທຸກຄົນ ຕອນນີ້ເຂົາເຈົ້າກໍກຳລັງກິນເຂົ້າເນາະ ເຂົາເຈົ້າທີ່ມາຊ່ວຍວຽກຊ່ວຍງານ ຕອນນີ້ກຳລັງກິນເຂົ້າເນາະ. ຮອດເວລາກໍຈະໄດ້ຄົວງົວຕໍ່ເນາະທຸກຄົນເນາະ. ກະກຽມດັງໄຟຕົ້ມນ້ຳ ຫຼັງຈາກດັງໄຟຕົ້ມນ້ຳແລ້ວກະກຽມຄົວງົວທຸກຄົນ. ເຮົາຈະຄົວຢູ່ນັ້ນເນາະ ໃຫ້ມັນມີຮ້ານເນາະ ຈະເອົາຜ້າບັດມາຂັ້ນໄວ້ເນາະ ເພາະວ່າມັນຮ້ອນ. ຕອນນີ້ກໍເວລາ 10 ໂມງແລ້ວທຸກຄົນ ພໍດີອາກາດຮ້ອນ. ທ່ານຜູ້ຊົມ ຕອນນີ້ກະກະກຽມເຮັດພິທີເນາະ ຈຸດນີ້ແຫຼະເນາະທ່ານຜູ້ຊົມເນາະ ເຂົາເຈົ້າກຳລັງແຕ່ງເນາະ. ດຽວມາລໍລຸ້ນເບິ່ງນຳກັນເນາະທ່ານຜູ້ຊົມເນາະ. ເຈົ້າເຮັດແນວໃດບໍ່ຮູ້ເນາະທຸກຄົນເນາະ ໜ້າຈະເຮັດແບບຄ້າຍກັບສົບຄົນອີ່ຫຍັງຈັກຢ່າງເນາະທຸກຄົນເນາະ ເພາະວ່າມື້ອື່ນເຂົາເຈົ້າຈະເອົາໄປເຜົາເນາະ. ຄ້າຍກັບສົບເນາະທຸກຄົນເນາະ ໜ້າຈະແບບເຮັດແບບວ່າເປັນສົບເປັນຫຍັງເນາະ. ຮອດແລ້ວ ຂະໜາດເນາະ. ຊາວບ້ານມາກິນຖ່ານເນາະທຸກຄົນເນາະ ກິນຖ່ານ. ໂອ້ ເຈົ້ານີ້ ຊ່ວຍ ຊ່ວຍ ຊ່ວຍໃບໝີ່ຫັ້ນ. ນີ້ຈະເປັນຮ້ານທຸກຄົນເນາະ ເຂົາເຈົ້າຈະເຄາະໝໍ້ໃນອ້ອມນີ້ ດຽວເຮົາມາເບິ່ງນຳກັນທຸກຄົນ. ນີ້ຄືການກະກຽມພິທີເນາະ ກ່ອນຊິໄດ້ເຮັດລະປືບ ມີເຫຼົ້າໄຫ ເຂົ້າຕອກ ບ່າວແກ້ວເອງກໍບໍ່ຮູ້ເນາະທຸກຄົນເນາະ ເພາະວ່າດົນແລ້ວທີ່ບໍ່ເຫັນເຂົາເຈົ້າເຮັດ ຕັ້ງແຕ່ບ່າວແກ້ວຍັງນ້ອຍໆທຸກຄົນນະ ເຫັນເຂົາເຈົ້າເຮັດລະປືບ ແຕ່ວ່າດຽວນີ້ສ່ວນຫຼາຍເຂົາເຈົ້າຈະເຮັດບຸນເຮັດຫຍັງເນາະ ເຂົາເຈົ້າເຮັດລະປືບມີແຕ່ວ່າຊົນເຜົ່າບລູເນາະ ຫຼືວ່າຊົນເຜົ່າໝໍກອງເນາະທຸກຄົນ ເຂົາເຈົ້າຈະເຮັດລະປືບ. ທ່ານຜູ້ຊົມ ຊາວບ້ານກໍມາກິນຖ່ານເນາະທຸກຄົນເນາະ ຄ້າຍກັບເຮັດບຸນນັ້ນແຫຼະເນາະ ທີ່ເຮົາໄປໂມ້ບຸນໂມ້ຫຍັງ ອັນນີ້ກໍຄືກັນເນາະ ແຕ່ວ່າເຂົາເຈົ້າຮ້ອງວ່າກິນຖ່ານ ຂອງຊົນເຜົ່າບລູເນາະທຸກຄົນເນາະ. ເປັນວິຖີຊີວິດຂອງຊົນເຜົ່າບລູ ແຕ່ວ່າຄົນທີ່ວ່າເສຍຊີວິດ ຫຼືວ່າຕາຍໄປແລ້ວ ຖ້າເປັນຊົນເຜົ່າບລູກໍຕ້ອງເຮັດລະປືບເນາະທຸກຄົນເນາະ. ມາກິນຖ່ານ ມາກິນຖ່ານທຸກຄົນ ຖ້າວ່າເປັນບຸນກໍແບບຄ້າຍກັບໂມ້ບຸນອີ່ຫຍັງນັ້ນແຫຼະ ບໍ່ຕ່າງກັນເທົ່າໃດດອກ ແຕ່ວ່ານີ້ຈະເອົາເຂົ້າສານເນາະທຸກຄົນເນາະ ເອົາເຂົ້າສານແລ້ວກໍເງິນ ແລ້ວແຕ່ນ້ຳໃຈເນາະ. ນີ້ໄດ ຕົວ 50 ກໍໄດ້ບາດ ມັນເປັນແນວໃດ? ເອົ້າ ດິນເອີຍ ເອົາໄປບາດຕົວແຫຼະ ສະເບີຍເງິນເມືອງຕົວແຫຼະ ລະ 50 ພັນ ຈາກງານ ກໍແລ້ວກໍເຮງເດີ ໃຫ້ປັນນີ້ອະໄລຂາຍ ມີໃຜດອກ. ທ່ານຜູ້ຊົມ ຕອນນີ້ກໍຊາວບ້ານມາກິນຖ່ານຍັງບໍ່ແລ້ວເທື່ອເນາະ. ຫຼັງຈາກກິນຖ່ານແລ້ວ ເຂົາເຈົ້າກໍຊິໄດ້ເຮັດພິທີເນາະທຸກຄົນເນາະ ຊິໄດ້ອ້ອມເນາະ. ມັນຈະເປັນແຕ່ງເຂົ້າໃຫ້ແກ່ຜູ້ທີ່ເສຍຊີວິດໄປເນາະທຸກຄົນເນາະ. ກໍໄດ້ເອີ້ນໃສ່ເຂົາ. ມີຂອງຢູ່ຂອງກິນແລ້ວເນາະ. ເອົາເຫຼົ້າໃຫ້ລາວເລີຍເດ້. ໂອ້ ຂອງມັກ. ເອົານີ້ ຢາສູບເດີ ຢາສູບແດ່. ມາໃຫ້ຈອກໃຫ້ລາວດູ. ຈອກທັງເຫຼົ້າແລ້ວ. ເອົາ ທ່ານຜູ້ຊົມ ບັດນີ້ກະເລີ່ມພິທີເນາະ ເຮັດລະປືບແລ້ວທຸກຄົນ ເລີ່ມພິທີບັດນີ້. ດຽວເຮົາມາເບິ່ງເນາະທຸກຄົນເນາະ ວ່າເຂົາເຈົ້າເຮັດຈັ່ງໃດເນາະ. ເນາະ ບາດນີ້ກໍໄດ້ເວລາເລີ່ມພິທີຂອງຊົນເຜົ່າມະກອງ ຫຼືວ່າຊົນເຜົ່າບລູເຮົາເນາະ. ແຕ່ວ່ານີ້ຈະເປັນການເຮັດລະປືບເນາະ ບາງທ້ອງຖິ່ນຈະບໍ່ຄືກັນເນາະທຸກຄົນເນາະ. ຕູ້ກະຕຳຕຳ. ນີ້ຈະເປັນການເຮັດພິທີເນາະທຸກຄົນເນາະ ປະມານນີ້ລະ. ປະມານນັ້ນທຸກຄົນ ດຽວຕໍ່ EP 2 ຕໍ່ໄປເນາະ ເພາະວ່າມື້ອື່ນເຊົ້າເຂົາເຈົ້າຈະໄດ້ເຮັດພິທີອີກເທື່ອໜຶ່ງເນາະທຸກຄົນເນາະ. ເອົາ ທ່ານຜູ້ຊົມ ຫຼັງຈາກເຮັດພິທີຫຍັງເປັນທີ່ຮຽບຮ້ອຍແລ້ວກະ ເຂົາເຈົ້າຈະແຕ່ງເຂົ້າແຕ່ງນ້ຳອອກມາກ່ອນເນາະ. ແຕ່ງເຂົ້າແຕ່ງນ້ຳໃຫ້ແຂກຜູ້ມາຮ່ວມງານເນາະທຸກຄົນເນາະ. ແຂກທີ່ມາຮ່ວມງານກິນເຂົ້າກິນນ້ຳຈຶ່ງຈະໄດ້ກັບເນາະ. ເອົາ ໄປ ໄປແຕ່ງເຂົ້າແຕ່ງນ້ຳກ່ອນບາດນີ້. ແຕ່ງເຂົ້າແຕ່ງນ້ຳໃຫ້ແຂກຜູ້ມາຮ່ວມງານທຸກຄົນເນາະບາດນີ້. ເຂົ້າ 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 ເອົາໄປ ເລືອກເອົາໄປເລີຍ ໄປເຊື່ອງໄວ້ກໍໄດ້. ມາແລ້ວ ເບຍາມາແລ້ວ ເບຍດຶງໂຕະໄປໂລດ. ໂອ້ ທາງພີ້ຍັງບໍ່ມີເຂົ້າເດ້. ຮະ ເອົາໄມ້ຊະ. ໂອ້ຍ ຍັງບໍ່ມີເຂົ້າໂຕະນີ້ບາດນີ້. ເຂົ້າ ເຂົ້າ ເບິດແລ້ວເຂົ້າ. ເຂົ້າ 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 ເຂົ້າຢູ່ຄັນຈົກ. ຮະ ເອົານີ້ ໃສ່ຖ້ວຍໃສ່ຫຍັງກໍໄດ້ນະ. ຍັງເຂົ້າ ຍັງເຂົ້າ. ແຕ່ເຂົ້າປຸ້ນຍັງບໍ່? ໂຕຂ້ອຍຮະ. ໃຊ້ເງິນ ໃຊ້ເງິນ. ເຂົ້າພໍແລ້ວຕິ ຍັງບໍ່? ເຂົ້າປຸ້ນເດີ ເອົາ ເຂົ້າປຸ້ນເດີ ເຂົ້າປຸ້ນ ຂ້ອຍແອ ເຂົາວ່າຢາກກິນເຂົ້າປຸ້ນພ້ອມຫວາ. ອ້າວ ທ່ານຜູ້ຊົມ ກໍຊິປະມານນີ້. ອ້າວ ທ່ານຜູ້ຊົມ ມີແຂກມາຮ່ວມງານ ເຂົາເຈົ້າກໍໄດ້ກິນເຂົ້າກິນນ້ຳເນາະ ມາຮອດແລ້ວ. ພາບບັນຍາກາດກໍຊິປະມານນີ້ທຸກຄົນ. ເວລາກິນຈະບໍ່ມີສຽງ. ແຊບບໍ່? ແຊບເນາະ. ຢາກເຂົ້າແລ້ວແຊບໝົດບາດນີ້. ໂອ້ ເຖົ້າແກ່ເລີຍ ໃຫ້ເຖົ້າແກ່ດຳ. ຖ່າຍພາບບັນຍາກາດໃຫ້ທຸກຄົນໄດ້ເຫັນເລີຍທຸກຄົນ. ນີ້ ລຸງໃຫ້ລາວກິນເມັດບໍ່ໄກ່ບໍ່? ເອີ ບຸນເດີ ເອົາກິນແລ້ວບໍ່? ມາເດີ. ເອົາຂະໜາດ ເອົາຈ່ອຍ ກິນ ກິນ ກິນນີ້ເນາະ. ເອີ ດັງຂະໜາດ. ໂອ້ ກິນເຂົ້າອີ່ມກິນນີ້ເນາະ. ມານີ້ກິນເຂົ້າປຸ້ນແລ້ວບາດນີ້. ປາ ຕຳຄືດຽວເລີຍ ປາຍັງບໍ່ໄດ້ກິນເຂົ້າ. ໂອ້ ກິນເພື່ອມາມື້ແລງນະ. ຕົວນີ້ບໍ່ແມ່ນກິນ ກິນບໍ່ໃຫ້ກິນກໍຈົນມັນງ່າຍກໍໄດ້. ວັນນີ້ປາບໍ່ໄດ້ກິນເຂົ້າ. ໂອ້ ອ່ະ ທ່ານຜູ້ຊົມ ພາບບັນຍາກາດກະຊິປະມານນີ້ເນາະທຸກຄົນເນາະ. ຕອນນີ້ເຂົາເຈົ້າກະຮັບປະທານອາຫານຢູ່ເນາະທຸກຄົນເນາະ. ອ່ະ ກາບທັກທາຍສະບາຍດີ ແລະ ສະຫວັດດີເນາະທຸກຄົນ. ຕໍ່ຍາມເຊົ້າຕໍ່ ມື້ນີ້ມາເຮັດກິນຊ່ວຍເຂົາເຈົ້າຢູ່ເຮືອນບ່າວສິງເນາະ. ເຂົາເຈົ້າເຮັດລະປືບເນາະທຸກຄົນ. ທາງເພິ່ນກຳລັງປີ້ງຊີ້ນຢູ່ເນາະທຸກຄົນ. ກຳລັງຊອຍ. ແມ່ເຖົ້າຊອຍໝົດເລີຍ ຢູ່ນີ້ແຫຼະ. ແມ່ກິນແກ້ວ ແກ້ວ ຍັງບໍ່ໄດ້ຂົ້ວໃຊ່ໄໝ? ລາບນີ້ກໍໄດ້ ຜັກ ຕໍ່ລອບເຊົ້າ ມາຊົມບ່າວວັນນີ້ ຖະໜັດຊອຍ. ກິນດອງເຮົາໄດ້ນີ້. ດອງບ່າວສົມ. ນັ່ງລົມໜຶ້ງເຂົ້າທຸກຄົນ ຢູ່ ແລ້ວກະດູກທັງຊີ້ນ. ໂອ້ ຖ່າຍບາດນີ້ນະ ແຫ້ນ ແຫ້ນຢ່າງດຽວ ໝໍນີ້ກໍໄດ້ ສາຍແຫ້ນ ສາຍແຫ້ນ. ສຸກບໍ່? ຕອນນັ້ນຄືສຸກຢູ່ທາງນ້ອງນະ ຕອນນັ້ນ ເອີ ເອົາໄປໃຫ້ເຂົາ ເຂົາສຸກ. ນີ້ທ່ານຜູ້ຊົມ ກຳລັງປີ້ງນີ້ລີ້ນເນາະ ປີ້ງລີ້ນ. ຊິ ຍ້າຍໄປພຸ້ນບໍ່? ດຽວເພຍ ປີ້ງລີ້ນ ປີ້ງລີ້ນ ພີ່ນ້ອງ. ມື້ນີ້ລະຍອມແລ້ວມື້ນີ້ ຢູ່ແລ້ວມື້ນີ້ ຮ້ອນທ້ອງອ້າຍເອວນະ ຄືເພາະຢູ່ຂຶ້ນນີ້. ກິນຫຍັງກໍບໍ່ໄດ້ມື້ນີ້ ນີ້ມັນບໍ່ໄດ້ເຮົາລົບຈຶ່ງກິນຢູ່ນີ້ ໃຫ້ພໍທິ່ມໝູດເລີຍ ມາຈຶ່ງກິນຢູ່ນີ້. ໂອ້ຍ ອ້າວ ທ່ານຜູ້ຊົມ ຕໍ່ລອບເຊົ້າຕໍ່ເນາະ ມື້ນີ້ກະ ຫຼັງຈາກເຮັດພິທີແລ້ວກະຈະໄດ້ໄປທີ່ປ່າຊ້າທຸກຄົນ. ໃຊ້ໄດ້ຄືນເນາະ. ເອີ ຄືວ່າແຫຼະເນາະ ບໍ່ຢາກລຸກໃຫຍ່ ຄອບຄົວລຸກໃຫຍ່ເນາະ ເອີ ແນ່ນລັງກົມດີເນາະ ຂ້ອຍເນາະ ລັບເຈີ. ພິທີການຂອງຊົນເຜົ່າບລູເນາະທຸກຄົນເນາະ ເຂົາເຈົ້າເຮັດລະປືບເນາະ. ອ້າວ ກຽມເຮັດພິທີສຸດທ້າຍບາດນີ້ທຸກຄົນ ຕໍ່ລອບເຊົ້າເລີຍ ລະປືບຂອງຊົນເຜົ່າມະກອງ ຫຼືວ່າຊົນເຜົ່າບລູເຮົາເນາະ ມາເບິ່ງນຳກັນເນາະທຸກຄົນ ຮີດຄອງປະເພນີຂອງຊົນເຜົ່າບລູ. ເອົາກໍ ມີເຮັດຕາມຮີດຄອງປະເພນີເນາະທຸກຄົນເນາະ. ສອງທິດ ທິດທີສາມ ເອົາ ເອົານະ ຈູ້ຍັງໝົດ ມືສອງມືໝົດ ໝົດ ເອົາມາເບິດ 200 ກວ່າ 200 ປາຍ ເອົາຕໍ່ນ້ອຍຈຸ້ມ ກ່ອນນີ້ ຮີດຄອງປະເພນີຂອງຊົນເຜົ່າບລູເຮົາທຸກຄົນ. ສະໄໝກ່ອນເຂົາເຈົ້າຈະເຮັດຕະຫຼອດເນາະ ຖ້າມີຄົນເສຍ. ໂອ້ ເປັນແບບຢ່າງທີ່ຄົນເປັນແບບນີ້ນະຄັບ ໄປໃຊ້ໂອກາດນີ້ ໂອ້ ແມ່ນ ຄັກເລີຍ ກໍບໍ່ເລີຍ ເອົາຂາຍທາງເຂົາ ໂອ້ໂຫ ໄປເທົ່ານະ ເສັດພິທີທຸກຄົນ. ກະຈົງ ນາງກະຈົງ ເງິນ ກະເຊກະຈົງ ບໍ່ເງິນບໍ່ໄດ້ ເງິນຫອມໝົດ ເງິນໃຊ້ໄປແລ້ວ ຂາດເງິນ. ນີ້ເຂົາກະຈົງເນາະ ເຂົາໃຫ້ເງິນໃຫ້ກະຈົງ ມາເອົາເລີຍ ຜູ້ໃດ. ເອົາ ທ່ານຜູ້ຊົມ ສັງວ່າຄລິບນີ້ກະຊິປະມານນີ້ເນາະທຸກຄົນເນາະ ໄວ້ພໍ້ກັນໃນຄລິບໜ້າເນາະທຸກຄົນເນາະ ບາຍບາຍ.